ມື້ນີ້ຂ້າພະເຈົ້າມີຄວາມເອກອ້າງທະນົງໃຈ ແລະ ປີຕິຍິນດີຊົມຊື່ນເປັນຢ່າງຍິ່ງ ທີ່ໜັງສືພິມພາສາຕ່າງປະເທດ ໄດ້ພັດທະນາເວັບໄຊວຽງຈັນທາມ ໃສ່ຂ່າວພາສາລາວ, ພາສາຈີນ ແລະ ລາຍງານການຈັດພິມໜັງສືພິມສະບັບພິເສດ ເພື່ອໂຄສະນາໃຫ້ແກ່ປີທ່ອງທ່ຽວລາວ-ຈີນ 2019. ສາຍດັ່ງກ່າວໄດ້ເອົາໄປຝາກໄວ້ຢູ່ເຊີເວີຂອງສິງກະໂປ, ປະເທດສິງກະໂປ. ລັດຖະບານແຫ່ງ ສປປ ລາວ ແລະ ຈີນ, ສປ ຈີນ ໄດ້ເປີດປີທ່ອງທ່ຽວຢ່າງເປັນທາງການໃນຕົ້ນປີນີ້ ເພື່ອໂຄສະນາສົ່ງເສີມປີທ່ອງທ່ຽວຈີນ 2019. ສາມ ສອງ ໜຶ່ງ ເປີດ. 共同见证万象时代报老语版、中文版的启动仪式。我们老中经贸促进会从今年的4月跟我们老挝外文出版社签约，以及我们四川众联新媒体以来，一直是我们万象时代报坚强的合作伙伴。在今天这个难得的机会，我们也郑重承诺以下三点。 感谢张文空副部长给我们颁发奖励证书，我们感到十分荣幸。看到万象时报一直以来蓬勃发展，今天又正式启动了中文网页，我们对此感到由衷的高兴，谨向报社取得的成就表示衷心的祝贺。 ການທີ່ໜັງສືພິມພາສາຕ່າງປະເທດໄດ້ສ້າງເວັບໄຊຂ່າວທັງພາສາລາວ ແລະ ພາສາຈີນ, ມີເຟສບຸກຄຽງຄູ່ກັບສື່ສິ່ງພິມ ແມ່ນຖືວ່າເປັນເຫດການທີ່ພົ້ນເດັ່ນ ທີ່ເດີນໄປສູ່ການຫັນວຽກງານສື່ມວນຊົນໄປຕາມທິດ ໄປຕາມທາງ ໄປຕາມຍຸກຕາມສະໄໝ. ເພາະວ່າສື່ໃໝ່ນີ້ ທຸກໆຊັ້ນຄົນແມ່ນລ້ວນແຕ່ໄດ້ນຳໃຊ້ຢ່າງກວ້າງຂວາງ ຜ່ານລະບົບສັນຍານອິນເຕີເນັດ ຢູ່ໃນໂທລະສັບມືຖືຢ່າງສະດວກສະບາຍ.